ຖືວ່າໄດ້ແລ້ວເນາະ. ໂດຍ ຄວາມຝັນສຳເລັດຂອງນ້ອງ ອັນນີ້ແຫຼະຕ້ອງການແຮງ ສິ່ງທີ່ຕ້ອງການທີ່ສຸດ ໃນຊີວິດ. ໂດຍ. ດີແລ້ວ. ເຂົ້າໄປໃສ? ຊ່ວງລະບ່າວ. ຈັບດີໆເດີນາງ. ຄືບໍ່ໃສ່ອັນນັ້ນຈັບເຈືອຊະ? ໃສ່ອັນກ່ອງຈັບເຈືອ. ອັນນີ້ກໍໃສ່ຖົງຢາງເອົາ ຄັນຢ້ານມັນຕົກກໍໄດ້. ເທໃສ່ຖົງຢາງເອົາ. ມັນບໍ່ມີຖົງຢາງ. ຖົງຢາງມາ. ເຫັນວ່າກໍໄດ້. ມັນຈັ່ງຖືງ່າຍຫັ້ນນະ. ສະບາຍດີລະ ສະບາຍດີ ສະບາຍດີແຕ່ປາກກໍໄດ້ ມືບໍ່ວ່າງ. ເອົາເບິ່ງເດ້ ເຂົ້າມາທາງກ່ອນ ມັນລົດນັ້ນ. ຢ້ານເດ້ເຮີ້ຍ ກຳລັງຊິໄປສົ່ງເຂົ້າລະບ່າວວ່າຊັ້ນ ທາງຫຼານໆກໍໄດ້. ເອົາ ພີ່ນ້ອງກິນເຂົ້າອີ່ມແລ້ວເນາະ. ສາຍຊິງອີ່ຫຼີນີ້. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີກັນອີກຮອບໜຶ່ງເດີພີ່ນ້ອງເດີເນາະ. ພົບເຈີກັນຊ່ວງບ່າຍໆລະ ປານນີ້ບ່າຍ 2 ເນາະ. ເຫັນວ່າລົດ ຕຳຄາຂ້ອຍ ໄປບໍ່? ນີ້ຖືກ ອັນນີ້ຊື່ໆ ຂ້ອຍເຮັດແບບນີ້ບໍ່? ໂອ້ ແຮງໆ. ຕົ້ມໄກ່ພີ່ນ້ອງເອີຍ ພໍດີມີທັງຜູ້ໃຫຍ່ ທັງບ່າວເພິ່ງ ແລະ ລຸງເພີ່ມເປັນຄົນເຮັດເນາະ. ພາກັນກິນກັນເນາະ. ກະຂອບບຸນຂອບຄຸນຫຼາຍໆ ທາງອ້າຍໃຫຍ່ໃຈດີເນາະ ເນື່ອງຈາກວັນຄ້າຍວັນເກີດ. ໄປໃສນະ? ໄປເບິດຊາມເລີຍ. ເບິດຊາມເລີຍບໍ່? ຊາມເລີຍແຫຼະ. ເບິ່ງໄດ້ລົດນະ ປ່ຽນ ນີ້ຂວາງທາງເພິ່ນໄປເນາະ. ໂອ້ຍ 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 ໄປກ່ອນ. ຈ້ະ ຂະມັງເລີຍບາດນີ້. ຂ້ອຍຊິໄປທາງໃດ? ໝໍບຸນ. ຖອຍຫຼັງ ໝໍບຸນ. ປີກ ປີກ. ໄປໄດ້ບໍ່? ເດ້ ຖອຍແລ້ວເດ້. ໄປ ຄ່ອຍຂຶ້ນ. ຮຶບ ໂອ້ຍ ພີ່ນ້ອງເອີຍ ຢ້ານນຳແທ້ໆ ຢ້ານນຳລົດນຳລາງນະ. ຫາກະມາທາງນີ້. ໂອເຄ ເດີ ບັນຍາກາດພີ່ນ້ອງ ຮ້ອນອົບເອົ້າແຮງມື້ນີ້ ປ້າ ຍັງຝົນຊິຕົກຢູ່ພີ່ນ້ອງເອີຍ ສຸດອີ່ຫຼີ. ລົດເດີ ລົດເດີ ມາແລ້ວພຸ້ນ ໄປ. ປາດໂທ້ ບໍ່ໄດ້ທຳມະດາເດ້ ລາວກໍໄດ້. ໂອ້ ໄປບໍ່ຖືກເລີຍ. ລາວຫິວເຂົ້າບໍ່ຈັກ ຍັງຫິວເຂົ້າຢູ່ເບິ່ງນີ້. ໃສ່ ຈົ່ງໄວ້ໃຫ້ຢູ່ ຢ່າຟ້າວຮ້າຍຟ້າວຄຽດກວາຍ ວ່າກະ ຢ່າຟ້າວຮ້າຍກັນ ຈົ່ງໄວ້ໃຫ້ຢູ່ກະເດ້ ເພິ່ນວ່າກະເນາະ. ໂອ້ຍ ພີ່ນ້ອງເອີຍ ຫຼັງຈາກກິນເຂົ້າອີ່ມ ພີ່ນ້ອງ ພໍດີຕັ້ງນ້ອງຫຼອກແຄມາພໍດີ ໄປເບິ່ງນຳລາວກ່ອນເນາະ ເປັນຈັ່ງໃດແດ່ ໃບສຳມະໂນຄົວເພິ່ນໄດ້ຮຽບຮ້ອຍແລ້ວບໍ່ ຫຼືວ່າຈັ່ງໃດເນາະ. ເຫັນວີວາບວາບຢູ່ທາງອາຈານນີ້ ເອົາ ຍັງຢູ່ເດີ ຍັງຢູ່ເດີ ຈົ່ງໄວ້ໃຫ້ຢູ່. ເປັນແນວໃດອາຈານ ເປັນແນວໃດກໍ ມາ ບໍ່ໄຫວແລ້ວບໍ່? ຮຽບຮ້ອຍແລ້ວຊັ້ນ ເຂົາເວົ້ານັ້ນນະ. ຕາຍຄັກບາດນີ້ພີ່ນ້ອງເອີຍ ບໍ່ວ່າແຕ່ຂອງອາຈານແຫຼະ ຂອງເຮົາຄືກັນແຫຼະ. ສະບາຍດີ ສະບາຍດີ ສະບາຍດີ. ສັບກໍບໍ່ໄຫວແລ້ວ ບໍ່? ບໍ່ ມັນເນົ່າແຮງອີ່ຫຼີມື້ນີ້ເນາະ. ໂອ້ ເອົານ້ຳກ້ອນ ອາຈານ ເອົານ້ຳກ້ອນ. ເອົາລະ ລິບໄມແດ່ ຄົນລະຝັ່ງເດີ. ໂອ້ ເສັດແລ້ວ. ໂດຍ. ມັນຮ້ອນແຮງອີ່ຫຼີ. ເອົານ້ຳກ້ອນກ່ອນເດີ. ເຈົ້າ ເອົານ້ຳກ້ອນໄປ. ເປັນແນວໃດເຮີ້ຍ ອັນນັ້ນ ເອົາເລີຍ. ຄືຈັ່ງວ່າໄປຕັດມັນ ຕັດມັນຫຍັງນີ້? ບໍ່ ແບບວ່າອັນນີ້ເດ້ ຄັນວ່າຕັດ ແບບວ່າຖ້າມີເງິນນ້ອງ ຖ້ານ້ອງມີເງິນແລ້ວນ້ອງຊິຖົມ ແບບວ່າອັນນີ້ນ້ຳມັນໄປໝົດທາງນີ້ເດ້. ອໍ ເລີຍແບບວ່າດິນຂອງນ້ອງມັນໄປໝົດແລ້ວນະ. ດິນມັນເປັນຄອງ ນ້ຳເອົາໄປໝົດແລ້ວ. ເວົ້າງ່າຍໆ ເປັນເຫວ ເວົ້າງ່າຍໆ ມັນສາຍຮ່ອງນ້ຳ. ໂດຍ ໄຫຼມາແຕ່ພຸ້ນແລ້ວມັນລົ້ນມານີ້. ໂດຍ ຫະ ດິນເຈົ້າລົງໄປບາດນີ້. ໂດຍ ກໍເລີຍມີໂຄງການວ່າຈະຖົມດິນ. ໂດຍ ຖ້າມີເງິນ. ໂດຍ ກໍເລີຍຕັດອອກກ່ອນ. ໂດຍ ຕາຍໜ້ອຍ ຄືຈັ່ງວ່າຕັດໄວ້ແທ້ ກໍບໍ່ມີຮົ່ມແລ້ວບາດນີ້. ກໍບໍ່ມີຮົ່ມແລ້ວບາດນີ້ ຮ້ອນແທ້ໃດ໋. ຮົ່ມລຳໄຍ ມັນໃຫຍ່ ນະ ຮົ່ມລຳໄຍນີ້. ໂດຍ ໂອ້ໂຫ ມາໃຫ້ຮູບນຳ ມາໃຫ້ຮູບນຳແດ່ ສາດຕະຈານເດີ. ໂອ້ຍ ລາຍໄດ້ບັດນີ້ ເຄື່ອງໃນຊັອດເບິດ. ອັນຕະລາຍ ອັນຕະລາຍວ່າຊັ້ນ. ໃຊ້ອັນເປັນແນວໃດ? ປະສົບຜົນສຳເລັດແລ້ວບໍ່? ໂດຍ ຮຽບຮ້ອຍແລ້ວບໍ່? ໂດຍ ດີໃຈແຮງ. ເອົາເບິ່ງຫັ້ນ ຂໍອະນຸຍາດເດີ ຈັກໜ້ອຍເດີ. ໂດຍ ເບິ່ງກ່ອນ ກິນເຂົ້າແລ້ວບໍ່ເຈົ້າ? ຕອນນີ້ ອັນນີ້ຄືຫຍັງ? ເບິ່ງຫ່າງໆຊະພີ່ນ້ອງເອີຍ ເພາະວ່າມັນຢ້ານນະ ເຮົາກໍໄດ້. ໃບຢັ້ງຢືນການເກີດ. ໂອ້ ໂອ້ ໄດ້ແລ້ວພີ່ນ້ອງ ໄດ້ແລ້ວ. ໂອ້ຍ ຕາຍ ຂໍໂທດຂໍອະໄພຫຼາຍໆ ເນາະ ປິວແພງໂລດ ມັນໜັກໂພດ. ປັກເລີຍເນາະ ບາດນີ້ເນາະ. ແມ່ນ ໂອເຄ ປະສົບຜົນສຳເລັດບາດນີ້. ໂດຍ ຖືວ່າໄດ້ແລ້ວເນາະ. ໂດຍ ສິ່ງທີ່ ຄວາມຝັນສຳເລັດຂອງນ້ອງ ອັນນີ້ແຫຼະຕ້ອງການແຮງ ສິ່ງທີ່ຕ້ອງການທີ່ສຸດ ໃນຊີວິດ. ໂດຍ ດີແລ້ວ ໄດ້ມາຫຍັງມັນກໍງ່າຍ ບາດນີ້ເຮັດຫັ້ນເຮັດນີ້ກໍໄດ້. ໂດຍ ເນາະ ອາຈານເນາະ. ແມ່ນ ຄັກແລ້ວ ຄັກແລ້ວ ໄປເອົາຢູ່ເຊໂປນພຸ້ນບໍ່? ໂດຍ ຂ້ອຍເຫັນຢູ່ໃນຄລິບ ບ່າວບຸນໂຄກ ບ່າວບຸນໂຄກພາໄປບໍ່? ໂດຍ ແກ່ໄດ້ອັນນີ້ແລ້ວ. ດີລະ ດີລະ ໄດ້ມາຄອບຄອງແລ້ວເດ້. ໂດຍ ຄືສ່ວນຫຼາຍກໍບໍ່ອັນນັ້ນນະພີ່ນ້ອງ ແຕ່ວ່າບໍ່ຄ່ອຍມີກັນເນາະ ຢູ່ທາງພີ້ກໍໄດ້. ໂດຍ ອັນນີ້ໃຄແດ່. ກິນແລ້ວບໍ່ເຂົ້າ? ກິນແລ້ວ ກິນຢູ່ເຮືອນອ້າຍບຸນຄົງ. ອໍ ຄັນມື້ນັ້ນກໍໄປພຸ້ນແລ້ວ ກິນລາບໄກ່ ຕົ້ມໄກ່ ຢູ່ເຮືອນນັ້ນ ນ້ອງໃຈດີນີ້. ວ່າຕົ້ນໝາກຫຸ່ງນີ້ມັນຊິສ່ຳທຽບກັບອັນນັ້ນໄດ໋ ເນາະ ຂ້າງໃນດີ ຕ້ອງຕັດລົງແລ້ວນີ້. ຈັກປີແລ້ວເອີຍ ກົມຫຸ່ງພວກນີ້ ຮອດແລ້ວບໍ່ຈັກ 5 ປີເນາະ ຕັດ ກວ່າຈັກເນາະ. ຈັ່ງກໍຕັດອອກຫວ່າງຫັ້ນ ແລ້ວເອົາໃຫ້ລູກມັນນີ້ອອກໝາກບັດນີ້. ໂດຍ ມັນຈັ່ງອັນນັ້ນແດ່ ມັນສັ່ນບໍ່ໄດ້ເດ້ນີ້. ສູງຂຶ້ນ ສູງຂຶ້ນ ຢ້ານຖືກສາຍໄຟອີກເນາະ. ແມ່ນ ເອົາ ຊູຊີເດ້ນະ ອຳລົມມາທາງນີ້ຮ້ອນເດ້ນີ້ ສາຍເສັ້ນນີ້ ຕົວນັ້ນກໍຄືກັນນະ ຕັດຕອນມັນລົງ. ໂດຍ ໃຫ້ມັນຕ່ຳໆແດ່ ໃຫ້ມັນສັ້ນໆແດ່ໜ້ອຍໜຶ່ງ. ໄປຄົນດຽວບໍ່? ອັນລົງໄປເອົາ ໄປກັບຄົນບ້ານໜອງແດງ. ໂອ້ ຊວນສາວກໍມີ ແຕ່ແບບວ່າລາວມີວຽກຫັ້ນ. ລາວຄາວຽກ ກໍເລີຍຊວນໝູ່ຢູ່ບ້ານໜອງແດງ ກໍໄດ້ຜູ້ນັ້ນໄປແທນ. ໂດຍ ດີແລ້ວ ດີແລ້ວເນາະ ວ່າໄກເດ້ພີ່ນ້ອງເອີຍ. ມາແລ້ວບໍ່ພີ່? ຮະ ບໍ່ລີມາບໍ່ ຫຼືວ່າແນວໃດ? ບໍ່ລີຂຶ້ນມາພີ້ບໍ່? ຄັກບໍ່ຕູ້ບາດນີ້? ຮະ ຄັກບໍ່? ໄດ້ເບິ່ງແລ້ວບໍ່? ໄດ້ເບິ່ງແລ້ວ ໄດ້ເບິ່ງແລ້ວບໍ່? ໃຫ້ລາວເບິ່ງດູ ໃຫ້ລາວເບິ່ງດູ. ເປີດເບິ່ງ ເປີດເບິ່ງດູຕູ້. ໂດຍ ເປີດເບິ່ງດູ. ສະບາຍດີ ແກະອອກໃຫ້ລາວເບິ່ງ ອ່ານສູ່ລາວຟັງເບິ່ງດູ. ບໍ່ເປັນໜັງສືເລີຍອ່ານ. ຮະ? ບໍ່ເປັນໜັງສື. ອ່ານບໍ່ເປັນ. ໂດຍ ບໍ່ເປັນໜັງສື. ໂດຍ ປາ ໃດຊິບໍ່ເປັນ. ໄດ້ບໍ່ອາຈານ? ສູ້ ມາ ສູ້ນຳກັນມາ ສູ້ນຳກັນ. ເອົາ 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 ໂດຍ ເນາະ. ເມື່ອກີ້ນີ້ມັນເດ້ງອອກຂອງຂ້ອຍກໍໄດ້ ຍ້າຍທີ່ເດີບາດນີ້ ຍ້າຍທີ່ ຂຶ້ນມາເທິງເດີບາດນີ້. ແຮງ ລາວວ່າລາວຊິປັບອັນນີ້ລາວ ເຮັດຕັດຕົ້ນອັນມະຂາມນີ້ ລາວຊິປັບ ເພາະວ່ານ້ຳມັນໄຫຼລົງມານີ້ເດ້. ຕ້ອງເອົາດິນມາຄູນ. ແມ່ນ ເອົາດິນຄູນຄືສ່ຳນີ້ ຂ້ອຍບອກລາວນະ. ສົມມຸດວ່າອັນນັ້ນ ແຕ່ວ່າເງິນບໍ່ມີວ່າຊັ້ນເນາະ. ໂດຍ ເຫັນວ່າ ສະບາຍດີເດີຕູ້ເດີ 500,000 ອີ່ຫຍັງແບບນັ້ນ ປະມານນັ້ນ ຍັງມີຢູ່ ເຫັນ 500,000 ລ້ານໜຶ່ງ 500,000 ລ້ານໜຶ່ງ ໄດ້ຢູ່ສອງລົດ. ເນາະ ລົດ ສົມມຸດວ່າລົດລະ 300,000 ກໍໄດ້ສາມລົດພຸ້ນແຫຼະ. ລ້ານໜຶ່ງຕິ. ສາມລົດ ສາມລົດ ກໍຊິໄດ້ຢູ່. ຖ້າວ່າແບບວ່າບໍ່ໄດ້ຖົມອັນນີ້ ແບບວ່ານ້ຳນີ້ມັນໄຫຼໝົດທາງນີ້ເຫັນ. ແບບວ່ານ້ຳນີ້ ແບບວ່າຖ້າມັນເປັນເຫວ ລຽບຮ້ອຍແລ້ວເຮືອນນ້ອງ. ແບບວ່ານ້ຳເອົາໄປຕະຫຼອດ. ໄມ້ຂ້ອຍຢູ່ນຳເຈົ້າບໍ່? ຫຼຸດເລີຍ. ອ້າວ ຄືຕິດກັນ. ເອີ ເພາະມັນເປັນເຫຼັກກ້າເດ້. ຫຼຸດເລີຍອາຈານເດ້. ຫຼຸດ ຢັນ ເອົາດຶງອອກໜ້ອຍໜຶ່ງນ້ອງ. ເອີ ມາພີ້ດູ. ໂອ້ຍ ໄມ້ກໍໄດ້ເນາະ. ໄມ້ຄືໄປນຳກັນ. ໂອເຄ. ມັນແພງກັນເດ້. ເອີ ຮັກແພງກັນ. ເອີ ເບິ່ງ ເອົາມາພີ້. ອ້າວ ໂຕນີ້ຄືໂຕນີ້ເນາະ. ເອີ ເອົາເຫຼັກກ້າມັນອອກກ່ອນ. ເອີ ມວຍເຊິ່ງກັນເດີ. ໂອ້ຍ ບໍ່ໄດ້. ເອົາປະຕູ ມັນດູດກັນແທ້ໆໄດ໋ເຫຼັກກ້າ. ມາຊິ້ນສ່ວນເລີຍເປີດບາດນີ້. ໄດ້ບໍ່? ເອີ ເອົາ ໂອເຄ. ເອົາໄວ້ທີ່ກ່ອນກໍໄດ້. ເອີ ບໍ່ເປັນຫຍັງ ໃຫ້ຢູ່ຫັ້ນແຫຼະ. ເອີ ເອົາ ຂອງງ່າຍໄວ້ຫັ້ນແຫຼະ ຕິດນັ້ນເດີ. ໂອເຄ ພີ່ນ້ອງເອີຍ ໂອ້ຍ ສຽງຊິຫຼັງນີ້ເດີພີ່ນ້ອງ ມື້ກີ້ນີ້ ໂຄແຄກ ໂຄແຄກໂລດແລ້ວນະ. ແມ່ນ ມັນຕຳກັນເດ້. ແມ່ນ. ບໍ່ຄິດວ່າມັນຢູ່ໃກ້ກັນ ມັນຊິຂະໜາດ ແມ່ເຫຼັກເດ້. ແມ່ເຫຼັກເດ້ ສອງໂຕ ຖ້າມັນຖືກກັນແລ້ວກໍອັນນັ້ນ. ເປັນຕູ້ດີໃຈບໍ່ຕູ້? ດີໃຈ. ໂອ້ຍ ຄັກແລ້ວ ຄວາມຝັນໄດ້ເດ້ເນາະ. ໂດຍ ຄວາມຝັນ ຄວາມຝັນນ້ອງດອກແຄເປັນຈິງແລ້ວບາດນີ້. ໂດຍ. ສຸດທ້າຍກໍມີມື້ນີ້ເນາະ. ລາວຊິເຮັດບັດປະຊາຊົນພ້ອມແລ້ວ ບໍ່? ລາວຊິໄປທ່ຽວໄທ. ນ້ອງວ່າ ຊິລົງໄທພຸ້ນຫວາ? ຢາກເຮັດຄືກັນ ແຕ່ວ່າຕຳຫຼວດເຂົາເວົ້າບໍ່ໄດ້ ເຂົາເວົ້າຕ້ອງເຮັດ ເຂົາເວົ້າ. ບໍ່ ມີບັດປະຊາຊົນນະດີແລ້ວ. ເຂົາເວົ້າແບບວ່າບັດປະຊາຊົນນີ້ມັນຕາງໜ້າໄປ ແບບໄປສຸມຫົວ ໄປໃສກໍໄດ້ ລາວເວົ້າ. ສົມມຸດວ່າເຈົ້າຢາກເປີດບັນຊີກໍເອົາໄປເປີດເລີຍ ອັນບັດປະຊາຊົນເຈົ້ານະ ໄປເປີດບັນຊີຫຍັງກໍໄດ້ ຢູ່ແຖວເຊໂປນ ຫຼືວ່າຊາຍແດນກໍໄດ້. ໂດຍ. ເລືອກເອົາເລີຍທະນາຄານນະ. ເອົາ ເພື່ອວ່າຂາຍໝາກກ້ວຍເນາະ ໝາກກ້ວຍໄດ້ເງິນຫຼາຍແລ້ວ ບໍ່ຢາກກຽມເງິນສົດກະເຂົ້າທະນາຄານມ້ຽນແບບນີ້ນະ. ຖືກ. ເພາະວ່າເຮືອນກໍຄືທີ່ຮູ້ຫັ້ນແຫຼະເນາະ ບ່າວຕູນ. ແມ່ນ. ຫາກເຮັດນະ ກໍຖືວ່າເປັນການດີເລີຍແຫຼະ. ດີ ດີ ມີບັດປະຊາຊົນນະ. ໂດຍ. ເອີ ບໍ່ມີແລ້ວມັນຍາກ. ເຮັດ ຂ້ອຍຄືກັນນະ ມີແຕ່ໃບຂັບຂີ່ນະ. ບັດປະຊາຊົນເບິດອາຍຸແຫຼະ. ເວົ້າຈາໄວ້ຊື່ໆວ່າຊິໄປຕໍ່ ຕໍ່ກໍຍັງບໍ່ໄປ ຖ້າປານນີ້ກໍ ຕໍ່ແພງຢູ່ອາຈານ? ມັນກໍບໍ່ແພງ ແຕ່ເຮົາບໍ່ມີເວລາໄປຫັ້ນເດ້. ສ່ຳຄົນເຖື່ອນເດ້. ແມ່ນ. ບັດປະຊາຊົນກໍໄດ້. ເພາະສະນັ້ນແລ້ວຕ້ອງມີໄວ້ນະ ຖືກແລ້ວ. ໂຕໄດ້ຖາມເພິ່ນຢູ່ບໍ່ຊະ ເຈົ້າໜ້າທີ່ເພິ່ນ ວ່າເພິ່ນໃຫ້ເຮັດນັ້ນເບິດເທົ່າໃດ ເຮັດບັດປະຊາຊົນນະ? ບັດປະຊາຊົນບໍ? ໂດຍ. 70 ບໍ່? ຮະ? ເຮັດບັດປະຊາຊົນ 70 ພັນ. ໂອ້ຍ ມັນກໍພໍເຮັດແຫຼະເນາະ. ເວົ້າດີນະ. 70 ພັນ. ແຕ່ວ່າຖ້າແລ້ວອີກກໍຍັງບໍ່ຮູ້ໂຕນັ້ນເຫັນ. ເອີ. ແຕ່ແບບວ່າເວລາທີ່ເຂົາເຮັດເຂົາຂຽນອີ່ຫຍັງນັ້ນ 70 ພັນກໍເອົາ. ອໍ. ຄ່ານ້ຳຄ່າໃນ ຄ່ານ້ຳຄ່າໃນ ຄ່າມິກ ຄ່າມິກຄ່າຊໍເພິ່ນເນາະ. ໂດຍ. ເລີ່ມຕົ້ນວ່າຊັ້ນຊະ. ໂດຍ. ຖ້າວ່າແລ້ວເບັດເສັດນີ້ກໍຍັງບໍ່ຮູ້ວ່າມັນຊິຈັກແສນ. ໂດຍ. ຄືບໍ່ຖາມເບິ່ງລະ? ຖາມເບັດເສັດເລີຍເນາະ. ຖ້າສົມມຸດວ່າແລ້ວເບິດນີ້ເທົ່າໃດວ່ານີ້ ເຮົາຊິໄດ້ຮູ້ເດ້. ແມ່ນ ເຮົາຊິບໍ່ໄດ້ຄິດຫຼາຍວ່າ ເອີ ເຮົາຕ້ອງໄປຫາເງິນມາອັນຈ່າຍ ເຮັດຄ່າບັດນູ້ນນີ້ນັ້ນນະ. ແມ່ນ. ອັນນີ້ເຈົ້າກໍຊິ ຄືວ່າແລ້ວ ລາວກໍຍັງບໍ່ໄດ້ລົງມືເຮັດນະ ຍັງບໍ່ໄດ້ລົງມືລະຫວາ ຫຼືວ່າລົງມືໄປແລ້ວ? ເງິນຍັງ 2 ເດືອນເຂົາໃຫ້ໄປເອົາ. ເອີ ໂອ້ຍ ຫາເງິນທັນຢູ່ 2 ເດືອນເນາະ. ໄປຫາຮັບຈ້າງ ຫຼືວ່າໄປອັນຕັດໝາກກ້ວຍຢູ່ຫຼັງບ້ານໄປຂາຍກໍໄດ້ເລີຍ ເທື່ອລະ 20-30 ພັນນະ. ໝົດໄມ້ແລ້ວ ສູ່ທາງລາວ. ຮະ? ປີນີ້ກໍບໍ່ໄດ້ຂາຍດອກ ປີໜ້າພຸ້ນແຫຼະໄດ້ຂາຍ. ເບິດແລ້ວ ໝາກກ້ວຍ ໄຟໄໝ້ລຽບຮ້ອຍຕິ. ເບິດໄໝ້ແລ້ວ. ໝົດໄຟລວກໝົດແລ້ວ. ແມ່ນອີ່ຫຼີ ແມ່ນຄວາມລາວຢູ່ ແນມໄປ ກໍລຽບຮ້ອຍແລ້ວ. ຍັງແຕ່ລູກມັນແບບວ່າເປັນໝາກ ອັນນັ້ນກົກທີ່ໃຫຍ່. ເອີ ມັນປົ່ງຂຶ້ນມາໃໝ່ເນາະ. ໂດຍ ຕັດ ເປັນຕາເສຍດາຍພີ່ນ້ອງ ຄືວ່າແລ້ວມັນຢູ່ໃກ້ໝ່ອງອັນນີ້ພໍດີ ໝ່ອງລາວທາງປ່າພໍດີເນາະ ບ່າວຕູນ. ໂດຍ ມັນຮ້ອນເດ້. ລຽບຮ້ອຍ ລຽບຮ້ອຍ ລຽບຮ້ອຍອີກແລ້ວ. ໂອ້ ອາຈານ ໄປອີກແລ້ວ. ໂທ້ ວ່າ ລຽບຮ້ອຍສອງເທື່ອແລ້ວ. ວ່າຂອງຂ້ອຍອັນນັ້ນຍັງສູງ ມັນຮ້ອນ ຂອງຂ້ອຍບໍ່ໄດ້ຢູ່ເນາະ. ຂອງຂ້ອຍ ໂຕ ຄືໂທລະສັບຊິລະເບີດພີ່ນ້ອງ. ພໍແລ້ວ ບໍ່ຕ່າງກັນເດ້ນີ້. ໃຫ້ບ່າວຕູນລົມກ່ອນ ດຽວຂ້ອຍມາຈົບຄລິບ. ໂດຍ ໂອ້ຍ ພີ່ນ້ອງເອີຍ ເນາະ ເຊົາເມື່ອຍກ່ອນ. ໂດຍ ເນາະ ລາວຍັງຮ້ອນ. ຈັກຊິວ່າແນວໃດ ອຸນຫະພູມ ໂດຍ ໂທລະສັບ ຖາມວ່າຕັດແນວນີ້ດີບໍ່? ດີເດ້. ໂດຍ ດີ ດີ ມັນບໍ່ໄດ້ລະເບີດ. ເພາະວ່າປ້ອງກັນອັນຕະລາຍຕໍ່ຮ່າງກາຍເຮົານີ້ແຫຼະ. ເພາະວ່າຄຳວ່າອຸນຫະພູມມັນຂຶ້ນສູງ ຖ້າວ່າມັນບໍ່ຕັດນີ້ ສາມາດລະເບີດໄດ້. ລະເບີດແລ້ວແບບວ່າເຮົາເປັນບາດອີ່ຫຍັງບໍ່? ແນວມັນແລ້ວ ຕຸ້ມຂຶ້ນມານີ້ກະຈັກຊິຫຍັງອີຫຍັງແຫຼະ. ນ້ອງເຄີຍເບິ່ງໃນໂທລະສັບແບັກອີ່ຫຍັງເກາະ ແບັກສຳຮອງເນາະ. ແບັກໂຕນັ້ນແຫຼະ ແບບວ່າເຄີຍເຫັນຢູ່ ແບບວ່າຄາໄວ້ໃນລົດໃຫຍ່ເນາະ. ນັ້ນແຫຼະ ເບິ່ງໃນໂທລະ power bank. ໂດຍ ຢູ່ໃນລົດມັນຮ້ອນ. ໂດຍ ອຸນຫະພູມມັນຮ້ອນນີ້ມັນລະເບີດ. ໂອ້ຍ ອັນຕະລາຍ ໂທລະສັບກໍຄືກັນ. ໂດຍ ຖ້າມັນຕັດຈັ່ງຊີ້ແຫຼະ ມີລະບົບຕັດນັ້ນຖືກລະ. ຖ້າວ່າບໍ່ມີລະບົບຕັດນະ ຮ້ອນສ່ຳໃດກໍຍັງບໍ່ຕັດຢູ່ນັ້ນ. ເຮົາຕັ້ງເອົາ ຫຼືວ່າເປັນນຳໂທລະສັບ? ມັນນີ້ເຂົາເຮັດ ລະບົບມັນ ມາໃນລະບົບ ໂດຍ ເຄື່ອງນີ້ແຫຼະ ເຮົາຕັ້ງບໍ່ໄດ້ແຫຼະ ເພິ່ນເຮັດມາ. ເຫັນບໍ່ ຂອງອ້າຍບາງເທື່ອຖ່າຍ ໂດຍ ຄືເຈົ້າເຫັນນັ້ນແຫຼະ ບາງເທື່ອມັນຮ້ອນເກີນ ອຸນຫະພູມມັນຂຶ້ນສູງເກີນ ແລ້ວມັນຕັດນະ. ໂດຍ ລໍໃຫ້ເຄື່ອງມັນພັກ ໃຫ້ມັນຫາຍຮ້ອນນີ້ ເຢັນມັນກໍພໍໄດ້ຢູ່ນະ. ເພາະວ່າມັນອັນຕະລາຍ. ຈັກໃບລວມທັງເບິດທັງມວນນັ້ນ ແຕ່ລະອັນນັ້ນນະ? ອັນນີ້ສາມ ອັນນີ້ສອງ. ເບິ່ງດູ ມີຮູບແມ່ຕູ້ຢູ່ບໍ່ນະ? ບໍ່ມີ. ຮະ? ບໍ່ມີ. ບໍ່ມີ. ໂດຍ ຢ້ານວ່າມີແຕ່ຊື່ລະວ່າ. ໂດຍ ເບິ່ງອີກ ເບິ່ງ ອ້າຍເບິ່ງນີ້ອີກຮອບໜຶ່ງເດີ. ຂໍອະນຸຍາດພີ່ນ້ອງເບິ່ງຢູ່ຂ້າງຫຼັງພີ້ແຫຼະ ເພາະວ່າບາງເທື່ອຕົວເລກເຮົາກໍບໍ່ຢາກອັນນັ້ນ. ອໍ ເພິ່ນເຄືອບໃສ່ອັນນີ້ແລ້ວ ແຂງລະ. ພ້ອມ QR ເລີຍ. ໃບຢັ້ງຢືນການເກີດ ແບບວັນເດືອນປີເກີດ ພ.ສ. ປີ ແຂວງ ເມືອງ ອີ່ຫຍັງປະມານນີ້ນະ. ຢູ່ ຊື່ຕາບອດເລີຍ. ອັນໃດນະ? ວ່ານ້ອງເບິ່ງໜັງສືຄືຄົນຕາບອດ. ອ່ານບໍ່ອອກບໍ່? ໂດຍ ນີ້ແຫຼະເພິ່ນວ່າການຮຽນນະສຳຄັນເພິ່ນວ່າ. ອັນນັ້ນແຫຼະ ແບບວ່າຢູ່ຫ້ອງການຕຳຫຼວດບໍ່ ນ້ອງຂຽນໄດ້ບໍ່? ນ້ອງຂຽນເອງ. ເອົາໄປ. ໂອ້ຍ ບໍ່ໄດ້ດອກອ້າຍເອີຍ ໃຫ້ອ້າຍຊ່ອຍແລ້ວ. ເບິ່ງໄປ ຍອມແລ້ວວ່າຕິ. ຂໍອະນຸຍາດ ອັນນີ້ຄືບໍ່ໄປເຄືອບໄວ້? ຈັກນຳເຂົາ. ໄປເຄືອບອີກກໍໄດ້. ນາງຊາຍ ມີໄຊ ວັນເດືອນປີເກີດ ເດືອນເກີດຫຍັງ ເກີດວັນທີ 10 ເດືອນ 10 1970. ທາງແມ່ຕູ້ນີ້ບໍ່? ເຈົ້ານີ້ຊົນເຜົ່າຕຣີບໍ່? ໂດຍ. ອໍ ຊົນເຜົ່າຕຣີ. ມັງກອງ ຢູ່ເມືອງນອງ ມັງກອງ. ມັງກອງແມ່ນບໍ່? ໂດຍ. ອໍ ກະມັງກອງຄືກັນເນາະ. ພາສາອ້າຍເອີ້ນວ່າມັງກອງຄືກັນເນາະ. ສາສະໜາຜີ. ໂດຍ. ຊິລະບຸໄວ້ນີ້ແຫຼະພີ່ນ້ອງເອີຍ ນີ້ແຫຼະ ເຮັດນັ້ນເຮັດນີ້ ມັນກໍສະດວກສຳບາຍງ່າຍລະບາດນີ້. ເອົາ ດີໃຈນຳຫຼາຍໆເດີ. ໂດຍ. ທີ່ໄດ້ອັນນີ້ໄດ້ໃບສຳມະໂນຄົວມາ ໂດຍ ເນາະ ຖືວ່າຄວາມໃຝ່ຝັນທັງນ້ອງເພິ່ນ ແລະ ຄອບຄົວ ກໍຖືວ່າ ໂອ້ຍ ຄວາມຫວັງ. ແລ້ວກະຂອບໃຈແບບວ່າທີມງານເຂົາອ້າຍນັ້ນແຫຼະ ແບບວ່າຕິດຕາມຊີວິດນ້ອງ ຖ້າແບບວ່າບໍ່ໄດ້ຕິດຕາມອີ່ຫຍັງ ທາງຜູ້ໃຫຍ່ກໍຢາກຊ່ອຍຢູ່ ແຕ່ວ່າເຂົາບໍ່ຮູ້ເດ້ເນາະ. ໂດຍ ເຂົາບໍ່ຮູ້ນ້ອງເດ້ ຖ້າບໍ່ມີທີມງານຂອງເຂົາອ້າຍມາຕິດຕາມຊີວິດຂອງນ້ອງ ຄວາມຝັນຄືຊິບໍ່ສຳເລັດ. ໂດຍ ກໍເປັນບຸນຂອງເຈົ້າຫັ້ນແຫຼະ ໂດຍ ເນາະ ກໍເປັນບຸນວ່າຊັ້ນຊະ ກໍຍັງດີມີຜູ້ໃຫຍ່ເພິ່ນມອງເຫັນ ໂດຍ ເນາະ ແລ້ວກໍໄດ້ຍື່ນມືເຂົ້າມາຊ່ອຍ. ຫຼັກໆເລີຍນ້ອງເພິ່ນກໍວ່າໃບສຳມະໂນຄົວນີ້ແຫຼະສຳຄັນວ່າຊັ້ນ ຫຼັງຈາກໄດ້ໂຕນີ້ມາແລ້ວກໍ ຈັ່ງຄ່ອຍວ່າກັນເນາະ. ໂດຍ. ເງິນສ່ວນທີ່ເຫຼືອກໍໄດ້ພີ່ນ້ອງ ເບິດເທົ່າໃດທັງເບິດທັງມວນ? ໝົດ ຄ່ານ້ຳມັນ ແບບວ່າຄ່ານ້ຳມັນ ຄ່າກິນອີ່ຫຍັງ ເຫັນແບບວ່າໄປກໍກິນອີ່ຫຍັງ ນ້ຳໃນນັ້ນແຫຼະ ໝົດ 2 ລ້ານ ແບບວ່າຄ່າລາຍເຊັນອີ່ຫຍັງ ແບບວ່າຫຼາຍຂັ້ນຕອນ ແບບວ່າເຮົາ ແບບວ່ານ້ອງຮູ້ໝົດໄຄແນ່ເນາະ ເຮົາບໍ່ໄດ້ເສຍຫຼາຍ ແຕ່ນີ້ນ້ອງບໍ່ຮູ້ເດ້. ໄປເຊັນຢູ່ນີ້ນຳຢູ່ຫຼາຍ ກໍຕ້ອງໄດ້ຈ່າຍຫັ້ນແຫຼະ ຄ່າມິກຄ່າສໍເພິ່ນ. ຄັນເຂົາເວົ້າເຮັດວຽກກໍໄປແລ່ນວຽກໂຕນີ້ນັ້ນ ເຮັດວຽກຢູ່ເຮືອນ ແບບວ່າໄປໄຮ່ຫຍັງ ນ້ອງຂໍໄປໄຮ່ ນ້ອງຂໍບໍ່ໄປ. ນີ້ແຫຼະ ຖ້າບໍ່ຢາກໄດ້ແທ້ ນ້ອງຊິບໍ່ໄປ ແບບວ່າມັນຍາກອີ່ຫຼີ ເຫັນແບບວ່າເຮົາໄປຫຼາຍເດ້ ແບບວ່າກັບໄປກັບມາອີກ ໄປເຊໂປນມື້ດຽວ ແລ້ວກະສອງເທື່ອໄປເຊໂປນ ສອງເທື່ອກັບ ໂອ້ຍ ແບບມັນງ່າຍເນາະ. ໂດຍ ແບບວ່າຮ້ອນໆອີກແດ່ ກັບໄປກັບມາ ໂດຍ ກວ່າຊິໄດ້ເນາະ. ເດີ ປະຕູເດີ ຄືນອີກແລ້ວບໍ່ອາຈານ? ຂ້ອຍຮູ້ແລ້ວສາເຫດ ຂ້ອຍລົງຄລິບປາມ້ຽນ ມັນຮ້ອນແຮງ ໂຫຼດຄລິບບໍ່? ແມ່ນ ມັນດຶງອັນເຄືອຂ່າຍແຮງເດ້. ໂອ້ ແມ່ນແຫຼະ ມັນກໍເລີຍແບບເດ້ງອອກສອງລອບເລີຍ ພີ່ນ້ອງເອີຍ. ລອບນີ້ກໍຊິ ຍາວຢູ່ດອກ ບໍ່ຍາວປານໃດ ກໍຊິໄດ້ໄປກ່ອນແຫຼະ ຄັນມັນຈົບບາດໃດກໍໄປບາດນັ້ນເລີຍ. ຈະແມ່ນຍາກເນາະ ຄວາມຮ້ອນນະ ມັນຮ້ອນ. ປົກກະຕິ ຈິງໆ ຢູ່ໃນເຮືອນນ້ອງເພິ່ນກໍເຢັນຢູ່ເດ້ເນາະ ໝ່ອງນີ້ໝ່ອງເຮົານັ່ງນີ້ເນາະ. ອັນເຮົານະວ່າເຢັນຢູ່ ພໍສູ້ຢູ່ເຮົານະ ແຕ່ວ່າລະບົບເຄື່ອງໂທລະສັບມັນທຳງານເດ້. ແມ່ນ ມັນເຄື່ອງໄຟຟ້າເນາະ. ແມ່ນ ມັນຮ້ອນ. ດີແລ້ວມັນຍັງໄດ້ສ່ຳນີ້ນະ ຢ້ານແບບວ່າ ໂອ້ຍ ສູ້ຢູ່ໄດ໋ຂອງຂ້ອຍນະ. ແມ່ນຂອງເຈົ້າ ເຈົ້າໜ້າທີ່ ຍັງສູ້ຢູ່ເດ້ນີ້ 21 ແລ້ວເຈົ້າຢູ່ໄດ້ເນາະ. ຂອງຂ້ອຍຖ່າຍເມື່ອກີ້ນີ້ 4 ນາທີ. ຕອນແລກນະ 7 ບັດນີ້ 4 ນີ້ກໍເລີ່ມໃໝ່ລອບທີ 3 ນີ້ 1 ນາທີນີ້ ພີ່ນ້ອງເອີຍເນາະ. ເບິ່ງບໍ່ຕໍ່ເນື່ອງກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ ແຕ່ວ່າມັນຜິດນຳເຮົາເອງແຫຼະ ເຮົາລົງຄລິບກ່ອນ ມັນກໍເລີຍ ບາງເທື່ອຄວາມຮ້ອນມັນ ເຖິງແມ້ວ່າເຮົາບໍ່ລົງ ມັນກະ ແມ່ນ ກະຕັດຄືກັນເດ້ອາຈານເດ້ ຕັດຄືກັນ. ເວລາເຈົ້າໄປຕາກແດດແບບນີ້ແຫຼະນີ້ ນີ້ອອກໄປແບບໝ່ອງແດດທີ່ວ່າມັນແຮງໆນະເນາະ. ແມ່ນ ແລ້ວກໍເຂົ້າມາແລ້ວ ແມ່ນຢູ່ ມັນເຂົ້າມານັ່ງນີ້ມັນເຢັນ ໂທລະສັບແບບມັນຮ້ອນ ກ້ອງເຮົາພຸ້ນແຫຼະ. ຕົວນັ້ນແຫຼະໜັກແນ່ ໄປໃສ່ ໄປປະນ້ອງດອກແຄແລ້ວ ດີໃຈນຳເດີນ້ອງດອກແຄເດີ ເນາະ ຢ້ານມັນເດ້ງອອກພີ່ນ້ອງເອີຍເນາະ ຢ້ານບໍ່ໄຫວ. ຂອບໃຈຫຼາຍໆເດີ ຂອບໃຈທຸກຄົນທີ່ສະໜັບສະໜູນນ້ອງ ແບບວ່າໃຫ້ຄວາມຝັນຂອງນ້ອງສຳເລັດ ຂອບໃຈຫຼາຍໆ. ໂດຍ ໂດຍ ໂອ້ ດີໃຈນຳ ກັນນັ້ນແຫຼະເນາະ. ຂອບໃຈທຸກຄົນ ຜູ້ໃຫຍ່ເພິ່ນນຳເນາະ ຂອບໃຈທາງຜູ້ໃຫຍ່ເພິ່ນເນາະ. ໂດຍ ໃຫ້ທຸກຄົນຢູ່ດີມີແຮງເດີ ຂໍໃຫ້ລ່ຳລວຍທຸກຄົນເດີ ຄວາມເຈັບຢ່າໄດ້ເຂົ້າໃກ້ ຄວາມເຈັບໄຂ້ຢ່າໄດ້ມີເດີ ຂໍໃຫ້ມີຄວາມສຸກທຸກຄົນເດີ. ສາທຸ ສາທຸ ສະບາຍດີ. ນ້ອງກັບແມ່ກໍຂໍໃຫ້ມີຄວາມສຸກເດີຕູ້ເດີ ນ້ອງດອກແຄເນາະ. ມື້ແລງໄປຮ່ວມນຳກັນພຸ້ນແຫຼະເນາະ. ໂດຍ ຂອບຄຸນ ເຮືອນນ້ອງ ລ້າງທ້ອງໄວ້ໂລດ ລ້າງທ້ອງໄວ້ໂລດ ເອີຍ ເອົາທ້ອງໄວ້ໂລດມື້ແລງເນາະ ເອົາທ້ອງໄວ້ໂລດ ກິນຫຍັງເນາະ. ໂດຍ ອົດເອົາ ໂດຍ ໄປແລ້ວ ສະບາຍດີເດີ ສະບາຍດີອາຈານ ສະບາຍດີເນາະ. ກະພໍດີສາມລອບແລ້ວວະ ທາງອາຈານກໍໄດ້ ໂທລະສັບມັນຕັດ ໂດຍ ມັນຮ້ອນ ແດດມັນແຮງເນາະ. ປົກກະຕິແຫຼະເນາະ ແບບວ່າຍາມຝົນຕົກນີ້ມັນຊິຮ້ອນແຮງ ແບບວ່າຍາມຕອນແລງນະມັກຝົນຕົກ ເຮົາເນາະ. ໂດຍ ແມ່ນໆໆ ເອົາ ກໍມີແຕ່ວ່າມີເວລາ ອັນນີ້ກໍເອົາໄວ້ເຮັດພື້ນເນາະ. ໂດຍ ທຳນັ້ນກໍໄວ້ ແຕ່ວ່າມະຂາມນີ້ກໍຄັນເອົາໄວ້ກໍບໍ່ໄດ້ກິນປານໃດ ແບບວ່າມັນບໍ່ໄດ້ເປັນໄດ້ຢູ່ໃນເດ້. ເປັນວ່າຢາກໄດ້ ແບບວ່າຢາກໄດ້ແຕ່ຮົ່ມນັ້ນແລ້ວ ໝາກມັນບໍ່ໄດ້ກິນປານໃດ ບໍ່ໄດ້ປານໃດ. ໂດຍ ມັນບໍ່ເປັນໝາກ ໝາກມັນອີ່ຫຍັງກໍແບບວ່າບໍ່ມີໝາກຢູ່ໃນ ບໍ່ມີໃນມັນ. ໂດຍ ມັນແມງບໍ່? ໂດຍ ມີແຕ່ມອດກິນຕິ? ໂດຍ ແຕ່ວ່າເສຍດາຍຢູ່ ແຕ່ວ່າມັນເປັນຄອງໝົດ ນ້ຳ ນ້ຳ ຊິຖົມ ຄັນຖົມກໍຕ້ອງຖົມມັນສູງອີກແຫຼະນ້ອງເອີຍ. ໂດຍ ຄັນວ່າຖົມກໍຕ້ອງຖົມໃຫ້ໝົດແຕ່ພຸ້ນເນາະ ຢູ່ ແມ່ນ ຮອດພີ້ ຄັນວ່າຖົມບ່ອນນີ້ ອ້າຍຮູ້ແລ້ວ ສາເຫດທີ່ວ່າມັນເຊາະນະ ຮ່ອງນ້ຳນີ້ ນ້ຳມັນໄຫຼມາແຕ່ທາງ ມັນໄຫຼມາແຕ່ພຸ້ນ ແລ້ວມັນບໍ່ມີທາງລົງ ແລ້ວມັນໄຫຼລົງເຂົ້ານີ້. ໂດຍ ຖ້າວ່າຂຸດຂີ້ດິນອອກ ໃຫ້ມັນເປັນຮ່ອງນ້ຳໄຫຼລົງພຸ້ນນັ້ນ ນ້ຳມັນຊິບໍ່ເຊາະ. ໂດຍ ຢູ່ທາງເຂົ້ານີ້ ແປງຮ່ອງໃຫ້ມັນຂຸດຂີ້ດິນຂຶ້ນມາຄູນໄວ້. ໂດຍ ແຕ່ວ່າມັນຊິມີກໍຕໍ່ເມື່ອນ້ຳຢູ່ໃນເລີນເຈົ້ານີ້ໄຫຼລົງແຄ່ນັ້ນ ຫັ້ນນະ. ຖ້າວ່າເຈົ້າບໍ່ແກ້ທາງນີ້ນີ້ ເຈົ້າເອົາດິນມາຖົມກໍຄືເກົ່າ. ເຈົ້າຕ້ອງແກ້ຮ່ອງນ້ຳນີ້. ໂດຍ ຂີ້ດິນມັນ ຕັນຮ່ອງນ້ຳ ຂີ້ດິນມັນຫຼາຍໂພດ ມັນລົ້ນລົງມາເຂົ້າດິນເຮົາບາດ ໄຫຼພີ້ບາດ ໄຫຼລົງຮ່ອງຫ້ວຍ ມັນບໍ່ຮອດຊ້ຳ ດິນມັນຕັນ. ຖ້າວ່ານ້ຳມັນແຫ້ງນີ້ ຄັນຖ້າມັນບໍ່ໄຫຼນີ້ໝົດແລ້ວສວນຜັກ. ອັນນີ້ຍ້ອນວ່າມັນໄຫຼໝົດທັງເຮືອນນີ້ແລ້ວ ມັນກໍເລີຍບໍ່ໄດ້ໄປທາງສວນຜັກ. ເອົາ ໃຫ້ເພິ່ນພັກເບິດກ່ອນຊັ້ນເດີ ຈັ່ງຄ່ອຍອັນນັ້ນນະ. ເອົາ ຈັ່ງໃດກໍດີໃຈນຳຫຼາຍໆເດີນ້ອງເດີ. ໂດຍ ຄວາມຝັນເປັນຈິງແລ້ວເນາະ. ໂດຍ ໄປ ທາງອ້າຍກໍຊິຂໍຈົບຄລິບ ປິດຄລິບກ່ອນ ລ່ຳລາກ່ອນເນາະ. ອາກາດມັນຮ້ອນອົບເອົ້າແຫຼະ. ສະບາຍດີເດີ. ສະບາຍດີ ສະບາຍດີເດີຕູ້ເດີ. ນອນຫຼັບຝັນດີລະບໍ່ແລງນີ້ເນາະ. ໂດຍ. ໄດ້ຕົວໃດກະຊິບບອກນີ້ເດີ. ໂດຍ. ເວົ້າບໍ່ຊ່າງໄດ້ເນາະ. ໄດ້ໄມ້ບອກເລກປະຈັກ. ໂດຍ ເອີຍ ພີ່ນ້ອງເອີຍ ໄປ ທາງບ່າວຕູນຂໍຕົວລ່ຳລາແຫຼະ ຈົບຄລິບ ປິດຄລິບລົງກ່ອນເດີພີ່ນ້ອງເດີ. ຢູ່ດີມີແຮງ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເນາະ. ໂອ້ຍ ພຸ້ນລະ ດຽວຈັ່ງຄ່ອຍວ່າກັນພີ່ນ້ອງເອີຍເນາະ. ກົກໝາກຂາມນີ້ກໍໄດ້ ເຮັດຄຽງຄັກແທ້ເດ້ນະ. ເຮັດຄຽງເພິ່ນຢູ່ພີ່ນ້ອງເນາະ. ໄປ ລ່ຳລາແຫຼະ ສະບາຍດີເດີ.